ແບບວ່າທາງຜູ້ຫຼັກຜູ້ໃຫຍ່ເນາະ ເພິ່ນຢາກໃຫ້ຂ້ອຍຖາມວ່າທາງເຈົ້ານີ້ ທາງຜູ້ຫຼັກຜູ້ໃຫຍ່ຂ້ອຍເພິ່ນສະເໜີມາເນາະ ເພິ່ນກໍຢາກວ່າຢາກແຈ້ງ ເພິ່ນຢາກເອົາໄຟ ບໍ່ໄດ້ເປັນໝາກອັນຫຍັງ ເຂົາເອີ້ນໝາກເດື່ອ ໝາກໄຮ ມີບໍ່? ໝາກໄຮປ່າ ໝາກ ສ່ວນຫຼາຍເປັນໝາກໄຮເນາະ ມັນຊິອອກອັນນັ້ນນະ. ໃຫ້ເພິ່ນກ່ອນ ກໍບໍ່ເປັນເນາະ ຂໍໂທດຂໍອະໄພນຳເນາະ. ໂດຍ ກະຊ້ອມໆໄວ້ເດີຫຼ້າເດີ ຄຳອວຍພອນ ໂດຍ ຜູ້ໃຫຍ່ເພິ່ນກະສາທຸ ຂໍຂອບບຸນຂອບຄຸນເດີ ແມ່ພອນ. ຂ້ອຍຊິພາເຈົ້າເວົ້າໃໝ່ເດີ. ໂດຍ ຂໍຂອບບຸນຂອບຄຸນເດີແມ່ພອນ. ຂໍຂອບບຸນຂອບຄຸນເດີແມ່ພອນ. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ພໍ້ກັນຄືເກົ່າຄືເດີມກັບຊ່ອງສາວບຸນມາບ້ານເຮົາ ພີ່ນ້ອງເອີຍ. ພໍ້ກັນກັບສາວບຸນມື້ນີ້ເນາະ ຍັງຢູ່ແກ້ງກອກຢູ່ພີ່ນ້ອງເອີຍ ຍັງຢູ່ບ້ານເບົາຫຼ້າເນາະ. ມື້ນີ້ສາວບຸນ ບຸນມາຮອດ ຍອດມາເຖິງພີ່ນ້ອງເອີຍ ໄດ້ມາເຫັນເພິ່ນເອົາຍອດຊໍ່ຟ້າຂຶ້ນມື້ນີ້ເນາະ. ຫຼັງຈາກສຳເລັດເສັດສິ້ນພີ່ນ້ອງເອີຍ ສາວບຸນກໍເລີຍຢາກມາແຈ້ງຂ່າວດີທາງນ້ອງອາເບີຍ. ຕອນນີ້ທາງນ້ອງອາເບີຍຢູ່ເຮືອນເບົາຫຼ້າ ດຽວຊິໄປແຈ້ງຂ່າວດີນຳກັນ ແລ້ວກໍຊິຖາມຂ່າວໆ ແລ້ວກໍຊິຖາມໄຖ່ທາງບ່າວຫຼ້າບ່າວພອນນຳແດ່ເນາະ. ມື້ນີ້ຢູ່ເຮືອນນີ້ແຫຼະ ຢູ່ເຮືອນບ່າວຫຼ້າ ຕອນນີ້ກໍໄດ້ອາກາດຮ້ອນໆ ພີ່ນ້ອງເອີຍ. ມື້ນີ້ສາວບຸນນຳຂ່າວດີມາແຈ້ງກ່ອນຊິຮອດປີໃໝ່ສົງການເນາະ ຊິເອົາແຕ່ສິ່ງໃໝ່ໆດີໆເຂົ້າມາເດີມື້ນີ້. ສິ່ງເກົ່າໆກໍຂໍໃຫ້ໄຫຼໜີ ຂໍໃຫ້ມີແຕ່ສິ່ງດີໆໄຫຼເຂົ້າມາ. ກ່ອນປີໃໝ່ສົງການນີ້ກໍຂໍໃຫ້ທຸກຄົນສຸຂະພາບຮ່າງກາຍແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ. ມື້ນີ້ສາວບຸນມາເປັນສະພານບຸນໃຫ້ທາງເອື້ອຍພອນເນາະ ທີ່ຢູ່ທາງເມກາພຸ້ນແຫຼະ ໃຫ້ສາວບຸນເປັນສະພານບຸນໃຫ້ ມາແຈ້ງຂ່າວດີໄປຟັງນຳກັນເນາະ. ທາງເອື້ອຍພອນເພິ່ນ ເພິ່ນກໍຢູ່ທາງປະເທດເມກາ ແຕ່ວ່າເພິ່ນກໍເປັນ ເພິ່ນບອກສາວບຸນມາວ່າເພິ່ນກໍເປັນພີ່ນ້ອງທາງປະເທດໄທເນາະ ທີ່ໃຫ້ສາວບຸນເປັນສະພານບຸນໃຫ້ມື້ນີ້ຄັ້ງແລກພີ່ນ້ອງເອີຍ. ກ່ອນອື່ນຊິໄປແຈ້ງຂ່າວດີເນາະ ສາວບຸນຂໍກາບຂອບບຸນຂອບຄຸນທາງເອື້ອຍພອນຫຼາຍໆເດີ ທີ່ໄວ້ວາງໃຈໃຫ້ເປັນສະພານບຸນໃຫ້ໃນຄັ້ງນີ້ເນາະ. ຂໍໃຫ້ຄອບຄົວຂອງເອື້ອຍພອນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ປີໃໝ່ມາຮອດແລ້ວ ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍສົມຄວາມມຸ່ງມາດປາດຖະໜາເດີເນາະ. ຂໍໃຫ້ບຸນຮັກສາ ເທວະດາປົກປ້ອງ ໃຫ້ຢູ່ເຢັນເປັນສຸກ ມີແຕ່ສຸກກາຍສະບາຍໃຈ ທຳທຸລະກິດການງານໃດກໍຂໍໃຫ້ລາບລື່ນ ທັງຄອບຄົວເຮືອນຊານຂອງເພິ່ນເນາະ ໃຫ້ຢູ່ດີມີແຮງ ບຸນຄ້ຳນຳສູ່ ປາສະຈາກໂລກໄພໄຂ້ເຈັບ ຢ່າເຈັບຢ່າຈົນເດີເນາະ. ທານມາສ່ຳໃດກໍກັບຄືນໄປຫາຮ້ອຍເທົ່າພັນເທົ່າ ທານມື້ເຊົ້າໄຫຼເຂົ້າມື້ແລງເດີ ສາທຸເນາະ ທີ່ໄວ້ວາງໃຈສາວບຸນ ມອບວຽກມອບງານໃຫ້ ຍິນດີເປັນສະພານບຸນໃຫ້ຄືເກົ່າຄືເດີມພີ່ນ້ອງ. ພຸ້ນລະ ດຽວຊິເຂົ້າໄປທາງເຮືອນບ່າວຫຼ້າກ່ອນເນາະ. ຂອບຄຸນຂອບຄຸນ FC ທີ່ເຂົ້າມາຕິດຕາມ ແລ້ວກໍໃຫ້ກຳລັງໃຈມາໂດຍຕະຫຼອດພີ້ເດີ ມານຳມາແຈ້ງຂ່າວດີທາງນ້ອງອາເບີຍ ຢູ່ບ້ານບ່າວຫຼ້າ. ພາພີ່ນ້ອງມາຮອດທາງເຮືອນ ທາງເຮືອນບ່າວຫຼ້າເພິ່ນເນາະ. ຫຼັງຈາກທີ່ເຮົາໄປເອົາຍອດເບ ຍອດໂຊຟາຢູ່ພຸ້ນ ຢູ່ວັດພຸ້ນແຫຼະ ກໍເລີຍເຂົ້າມາທາງເຮືອນບ່າວຫຼ້າກ່ອນມື້ນີ້. ປາດ ອາກາດຄືມາຮ້ອນຄັກຮ້ອນແນ່ແທ້ອັນນີ້. ປາດ ໂອ້ ເຮັດຫຍັງເດ້ເນາະອັນນີ້. ເອົາ ສະບາຍດີ. ມາຫຼິ້ນ ນ້ອງອາເບີຍເພິ່ນຢາກມາຫຼິ້ນບຸນ. ໂອ້ ຍັງກິນເຂົ້າທ່ຽງ. ມາ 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 ສະບຸນມາ ມາເດີ ມາເດີ. ເອົາ ເຊີນແຊບ ເຊີນແຊບ ເຊີນແຊບ. ໂອ້ ເຂົ້າມານີ້ເຢັນເນາະ. ພຸ້ນເດີ ເພິ່ນນັ່ງຢູ່ພຸ້ນເດີ. ເອີ ພຸ້ນບໍ່? ເອົາ ໃຫ້ເພິ່ນນັ່ງເຮືອຍົກກ່ອນ. ມາ ມາ ມາກິນເຂົ້ານຳກັນກ່ອນເດີ ມາເດີ FC ເດີ. ໂດຍ ເຊີນແຊບເນາະ. ຜູ້ຂ້ອຍກິນອີ່ມຕອນນັ້ນ ຢູ່ວັດນັ້ນເດ້. ໂອ້ ອັນນີ້ກໍຊື້ມາໃຫ້ສູ່ເຈົ້າແຫຼະ ເພື່ອເຈົ້າແຫຼະ. ມາຢູ່ມາກິນນຳກັນ. ທາງບ່າວພອນ ບ່າວແອນ ຢູ່ນີ້ຄົບເລີຍ. ມາຫຼິ້ນນຳເພິ່ນ ມາຍົກບຸນຍອດເສົາຟ້າ. ຂ້ອຍກໍຊິແມ່ນບຸນຫຼາຍອີ່ຫຼີ. ເພິ່ນນ້ອຍໄດ້ຈັ່ງໄດ້ຍົກນີ້ ເພາະວ່າຕໍ່ບຸນຕໍ່ກຸສົນຕໍ່ອັນນັ້ນໄດ໋ ຕໍ່ຍອດເງິນຍອດທອງເຂົາວ່າ ແມ່ນ ຖ້າໄດ້ເຮັດຢູ່ໃນຊ່ອນຟ້າ ຖືວ່າສິ່ງທີ່ສູງສຸດຫັ້ນແຫຼະເນາະ. ແມ່ນໆ ຂ້ອຍກໍ ເວລາກໍໄດ້ເຮັດໄປຢູ່ ເຮັດທັງພໍ່ໆແມ່ໆ ຂ້ອຍກໍໄດ້ຕໍ່ນຳຢູ່. ໂດຍໆ ໂອ້ຍ ເປັນບຸນເນາະ. ແມ່ນ ບຸນ ອັນເຮົາກໍບໍ່ໄດ້ເຄີຍຈັກເທື່ອໃດເນາະ. ກໍຖືວ່າ ດຽວຂໍອະນຸຍາດມານັ່ງທາງພີ້ກ່ອນເນາະ. ໂດຍ ພໍດີແລ້ວມາພໍ້ກໍຊິໄດ້ມີແນວມາຖາມຂ່າວຖາມຄາວນຳກັນເນາະ. ໂອ້ ດີໆໆ ໃສ່ທາງນ້ອງອາເບີຍແລ້ວ ມານັ່ງພີ້ເດີຫຼ້າເດີ. ພີ້ເຂົ້າພີ້ກໍໄດ້ລູກ. ເອີຍ ມານັ່ງນີ້ ເຂົ້າມານັ່ງ ໄປ ຂຶ້ນໄປນັ່ງເທິງພຸ້ນ. ມານັ່ງເທິງ. ເອົາ ສະບາຍດີປ້າລຸງເດີ. ໂດຍ ມັກໝ່ອງລາວໄຫວ້ງາມໆ. ຜູ້ທາງແມ່ສະບາຍດີເດີ. ແມ່ເຈົ້າບໍ່? ແມ່ວ່າຫຼ້າ. ໂດຍໆໆ ໂອ້ ເອົາຂອງຝາກຂອງຕ້ອນເດີ. ເອົາ ເອົາ ອັນນີ້ແມ່ເຮົານຳແມ່ ເອົາ ເອົາກິນນຳກັນ. ໄປແລ້ວບໍ່ ບ່າວພອນ? ເປັນຈັ່ງໃດ? ເອົາ ເອົາ ຮັບເອົາ. ກິນນຳກັນກໍໄດ້. ເອົາ ເອົານີ້ມາກິນເຂົ້າເດີ FC ທຸກຄົນເດີ. ເອົາ ເຊີນແຊບເນາະ. ບ່າວແອນລະກິນໂລດ ເຈົ້າບໍ່ຕ້ອງອາຍເດີ. ນັ່ງກໍໄດ້ລະ ນັ່ງຫັ້ນກໍໄດ້ເນາະ. ຂ້ອຍຊິອີ່ມແລ້ວ. ແມ່ນບໍ່? ແມ່ນ. ຂ້ອຍກໍກິນຢູ່ວັດນີ້ ກິນເຝີ. ກິນແລ້ວບໍ່ເຈົ້າ? ນີ້ນ້ຳເຢັນເດີ ນ້ຳເຢັນເດີນີ້. ແລ້ວເອົາຈອກມາດູ. ໂດຍ ໂດຍ. ດຽວເອົາຈອກ. ກິນກັບຫຍັງເຈົ້ານະ ຄືບໍ່ເຫັນກິນ? ຄືຊົງຊິເປັນຕາເຈັບແອວແທ້ ນັ່ງກໍໄດ້. ບໍ່ ບໍ່ເຈັບ. ບໍ່ເຈັບບໍ່? ຄຸນລະສະຕີ ຄຸນລະ ເອົາໄວ້ເດີ. ສຸພາບຮຽບຮ້ອຍແດ່ຕິ. ໂອ້ຍ ຢ່າມັນມາ. ໂອ້ຍ ນະ ບ່າວແອນ. ເອົານີ້ຈອກ ກິນນ້ຳກິນໃນເຂົາ. ໂດຍໆ ຂອບໃຈຫຼາຍໆ. ເອົາ ບໍ່ເປັນຫຍັງນີ້. ນ້ຳເຢັນ ນ້ຳເຢັນ. ນັ່ງຈົບດີໄດ໋. ເຈົ້າຍິບຜູ້ເຊົ້ານີ້ໄປເບິ່ງໃຫ້ລາວແດ່. ເອີ ເບິ່ງເບິ່ງ. ເບິ່ງເດີລະ. ເອົາກິນ ກິນ. ຮ້ອນບໍ່? ເຫື່ອແຕກເຫື່ອແຕນ. ແມ່ນ. ເອົາເບິ່ງອະ ບ່າວແອນຊິແກ້ເສື້ອກັນຍາວກວ່າບ່າວກາ. ຍັງໄຄກວ່າຕອນອັນຢູ່ວັດຢູ່ເດ້ເນາະ. ຕອນນັ້ນຍັງຮ້ອນ. ຕອນໂຕບໍ່ຢາກເຂົ້າ ແຕ່ຢາກກິນໝາກແອັບເປິ້ນ ໝາກກ້ຽງ. ກິນອະ. ອີ່ມແລ້ວບໍ່ ຈັ່ງໄປມ້ຽນນະ? ອີ່ມແລ້ວ ອີ່ມແລ້ວ. ເຫັນກ້ອງແລ້ວອີ່ມແລ້ວໄດ໋ຂ້ອຍ. ເຫັນກ້ອງແລ້ວອີ່ມແລ້ວວະ. ເອົາກິນ ນັ່ງນຳກັນກ່ອນ. ນັ່ງແບບນີ້ໄດ້ຂ້ອຍ. ນັ່ງໂລດນະ. ຂ້ອຍນັ່ງຄືເຈົ້າບໍ່ໄດ້ແຫຼະ. ຖະໜັດແບບໃດນັ່ງໂລດ. ມາແຕ່ເຊົ້າພຸ້ນບໍ່? ມາແຕ່ວານ. ແຕ່ວານນີ້. ແມ່ນ. ມື້ເຊົ້ານີ້ເຮົາກໍຍັງບໍ່ໄດ້ມີໂອກາດຖາມໄຖ່ກັນ ເພາະວ່າມັວແຕ່ເບິ່ງເພິ່ນຍົກຍອດໂຊຟາ ບໍ່ເຄີຍເຫັນ. ເຄີຍເຫັນຢູ່ ຢູ່ບ້ານພຸ້ນລະ ດົນພຸ້ນແຫຼະ. ທາງອັນນ້ອງອາເບີຍຫາກະຄັ້ງແລກບໍ່ເຫັນ? ແມ່ນ. ແຈ້ງຢູ່ບໍ່ລະ? ໃຫ້ທາງບ່າວຫຼ້າມານັ່ງນຳກໍໄດ້ເດີ. ໂດຍໆໆ. ພໍໄດ້ມາຖາມ. ມື້ໃດຊິກັບບັດນີ້? ມື້ອື່ນ. ມື້ອື່ນ ແມ່ນບໍ່? ແມ່ນ. ກັບຕອນເຊົ້າຫຼືຕອນແລງ? ຈັກເບິ່ງກ່ອນ ບາງເທື່ອກໍຕອນເຊົ້າ. ແລ້ວແຕ່ວ່າຫຼ້າພາກັບເນາະ. ແມ່ນ. ລັອກໄວ້ຄັກແລ້ວບໍ່ ທັງເຮືອນທັງຊານ ທັງຮົ້ວທັງເຄ? ລັອກແລ້ວ. ໃສ່ກຸນແຈຮຽບຮ້ອຍເນາະ. ນຳມາຮອດພີ້ເດ້ພີ່ນ້ອງ ວ່າຊິໄປເມືອງຊົນພຸ້ນແຫຼະ ພໍດີຖາມບ່າວຫຼ້າ ພໍດີວ່ານ້ອງອາເບີຍຢູ່ພີ້ວ່າຊັ້ນ ກໍເລີຍເຂົ້າມາພີ້ເລີຍ ເຮົາກໍໄດ້ ຍັງບໍ່ທັນໄດ້ຮອດເມືອງຊົນຢູ່ ຫາກໍຮອດແກ້ງກອກ. ເຄີຍໄປຢູ່ບໍ່ເມືອງຊົນ? ເຄີຍຜ່ານໄປຢູ່. ເຄີຍຜ່ານໄປ ໄປຫຍັງນະ? ມາພີ້ກໍໄປທາງເມືອງຊົນ. ໂອ້ ບ່າວຫຼ້າບໍ່ພາໄປ? ໂອ້ ທາງບ່າວຫຼ້າພາໄປວ່າຊັ້ນ. ລະຫວ່າງໝາກອັນນີ້ກັບໝາກແອັບເປິ້ນ ໂຕໃດແຊບ? ຮະ? ສ່ຳກັນ. ສ່ຳກັນ. ມື້ນີ້ກະມີແນວຊິມາແຈ້ງທາງ ໂດຍ ເອົາ ນັ່ງລົງບ່າວຫຼ້າເອີຍ ຂ້ອຍກະມີແນວຢາກຖາມເຈົ້ານຳແດ່ເນາະ. ໂດຍໆໆ ໂອ້ຍ ດີໃຈ ດີໃຈ ຄັນມີຂ່າວດີແຮ່ງດີເນາະ. ບໍ່ ໂດຍ ກໍຊິຂ່າວດີກໍຊິຖາມກ່ອນແຫຼະ ລາຍລະອຽດມັນເນາະ ເພື່ອວ່າ ໂດຍໆ ເພື່ອວ່າທາງນັ້ນທາງນີ້ ຄືວ່າມື້ນີ້ກໍຂໍໂທດຂໍອະໄພນຳ ອັນວ່າເພິ່ນຢາກມາແຫ່ຍອດໂຊຟາ ເພິ່ນວ່າ ໂອ້ ຄັ້ງແລກເຄີຍເຫັນ ແມ່ນໆ ແລ້ວກໍຢາກມາເບິ່ງບຸນບັ້ງໄຟ ອັນຢູ່ບ້ານວັດໃຫຍ່ແກ້ງກອກ ເພິ່ນຈັດໃຫຍ່ເດ້ ປີໜຶ່ງ 2 ປີມີເທື່ອໜຶ່ງນະ. ແມ່ນ ກໍໃຫ້ລາວມາ ເພາະວ່າລາວເຄີຍຢູ່ແຕ່ນຳໂລກມືດວ່າຊັ້ນຊະ ໃຫ້ລາວມາ ມານຳ ເຄີຍວ່າ ຈັ່ງແລກກໍຊິໃຫ້ປະຢູ່ຫັ້ນແຫຼະວ່າ ໂອ້ ຈັ່ງໃດກໍຊິມານຳວ່າ ເອົ້າ ມາກໍມາວ່າ ໄປກໍໄປເນາະ. ມາເປີດຫູເປີດຕາເນາະ. ໂດຍ ກໍເລີຍວ່າ ຈຳເປັນແຫຼະ ເອົ້າ ມາເຮັດບຸນເຮັດທານບໍ່ວ່າກັນເນາະ. ແມ່ນ ບໍ່ວ່າດອກ ຂໍໂທດຂໍອະໄພ. ລາວບໍ່ໄດ້ມາຜູ້ດຽວ ລາວກໍມານຳເຈົ້າ ໂດຍ ກໍຊິເປັນຫຍັງ ໂດຍ ໂດຍ ເນາະ. ເຂົ້າໃຈຢູ່. ນ້ອງເພິ່ນຢູ່ຜູ້ດຽວກະ ເພິ່ນກໍຢາກມາເຫັນໂລກພາຍນອກນຳແດ່. ແມ່ນໆໆ ເຄີຍຢູ່ແຕ່ຢູ່ນຳປ່ານຳດອນ ຢູ່ໃນໂລກມືດ. ແມ່ນໆ ວັນນີ້ລາວອອກມາພໍ້ແສງສະຫວ່າງ ກະລາວໄປນຳຊຸມເຈົ້າຊີ້ກະດີຄືກັນ. ໂດຍໆໆ ກະເປັນແບບວ່າຄ້າຍໆຄືບ້ານເຮົາ ມັນກະຊິເປັນຄ້າຍໆ ອັນ ອີກຈັກສອງສາມມື້ກະປີໃໝ່ແລ້ວນະ ກະເລີຍແບບ ໂອ້ ເລີຍມາທຳບຸນໃນຊ່ວງນີ້ ມັນກະເປັນດີໃດ໋. ແມ່ນໆ ຊ່ວງ ແມ່ນ ປີໃໝ່ລາວເຮົາເນາະ. ແມ່ນ ມັນກະໃກ້ຊິຮອດແລ້ວ ມື້ນີ້ກະວັນທີ 9 ເນາະ. ແມ່ນ ກະຖືວ່າເປັນອັນເລີກງາມຍາມດີກໍວ່າແມ່ນເນາະ. ໂອ້ ເພິ່ນວ່າມີຍອດສໍພົງສໍຜ້ານະ ເພິ່ນສ້າງຍອດສໍຜ້າຂຶ້ນ ເພິ່ນກໍເລີຍຢາກມາເຮັດບຸນ ແລ້ວກໍບໍ່ລະກໍມາເຮັດໂຮງທານໃຫ້ທາງອັນຜູ້ໃຫຍ່ເພິ່ນເນາະ. ໂອ້ ໂດຍໆ ກໍມາແລ້ວກໍພາເພິ່ນມາ ເພິ່ນນະ. ເພິ່ນກໍເລີຍວ່າຢາກມານຳ ກໍເລີຍເອົາ ມາກໍມາ. ປະມານນີ້ແຫຼະ. ໂອ້ ກໍພໍດີເນາະ ຂ້ອຍກໍຊິຖາມເຈົ້າວ່າ ແບບວ່າທາງຜູ້ຫຼັກຜູ້ໃຫຍ່ເນາະ ເພິ່ນຢາກໃຫ້ຂ້ອຍຖາມວ່າທາງເຈົ້ານີ້ ທາງຜູ້ຫຼັກຜູ້ໃຫຍ່ຂ້ອຍເພິ່ນສະເໜີມາເນາະ ເພິ່ນກໍຢາກວ່າຢາກແຈ້ງ ເພິ່ນຢາກເອົາໄຟຟ້າເຂົ້າໃຫ້ນ້ອງວ່າຊີ້ນະ. ໂອ້ ທາງເຈົ້າ ດີ ສາທຸ ໂອ້ ສາທຸ ຂອບຄຸນເດີ ເອົາ ຂອບໃຈເພິ່ນເດີ ແຮງດີເລີຍ. ອໍ ຍັງບໍ່ທັນໄດ້ມີທາງເຈົ້າເນາະ. ຍັງໄດ້ໂຕນີ້ໄດ໋. ໂອ້ ບໍ່ລະກໍຍິນດີເດີ. ພໍດີຊະ ແຈ້ງ ໂດຍໆ ເພິ່ນຊິເອົາໄຟເຂົ້າໃຫ້. ໂອ້ ດີໃຈເດ້ນີ້. ເພິ່ນບໍ່ຢາກໃຫ້ນ້ອງໄປສາກແບັດຫັ້ນນີ້. ໂອ້ ສ່ວນຫຼາຍກໍນີ້ແຫຼະ ເພິ່ນຊິໄປຫາສາກແບັດທາງນອກນັ້ນແຫຼະ. ແມ່ນ ເພິ່ນກໍເລີຍວ່າຊິເອົາໄຟເຂົ້າໃຫ້. ເປັນຂ່າວດີຂອງເຈົ້າໄດ້ເບີຍ. ເອົ້າ ຕອນນີ້ງັບກ່ອນ ຕອນນີ້ ງັບກ່ອນ ງັບກ່ອນບໍ? ແຊບບໍ່ ຫຼືໃດ? ໃຫ້ລາວກິນ ໃຫ້ລາວກິນ. ເອົາ ກິນ ເຮົາກໍຄຸຍກັນໄປ. ອັນນັ້ນເດີ. ໂດຍ. ອັນ ເປັນຈັ່ງໃດຄວາມຮູ້ສຶກ ແບບວ່າຂ່າວດີເດ້ ໄຟຟ້າແມ່ນຂອງນ້ອຍໆ. ກໍດີໃຈຫັ້ນແຫຼະ. ຊິບໍ່ໄດ້ໄປທາງອື່ນເນາະ. ບໍ່ໄດ້ໄປທາງອື່ນເນາະ. ເພາະວ່າລາວໄປສາກຟືນສາກໄຟ. ຄືເຮົາເຄີຍກິນບໍ່ແບບນີ້ ຫຼືແນວໃດ? ບໍ່ເຄີຍ. ຕັ້ງແຕ່ຢູ່ໃນປ່າດົງກໍບໍ່ເຄີຍກິນເລີຍເນາະ. ແມ່ນ. ເພາະວ່າພໍ້ຊີ້ແລ້ວເນາະ ມັນອັນນັ້ນເນາະ. ແມ່ນ. ເຄີຍກິນໝາກຫຍັງຢູ່ໃນປ່າ? ເອົາ ໝາກຫຍັງ? ເອົາໝາກ ຢ່າບອກໄດ້ເປັນໝາກອັນຫຍັງ ເຂົາເອີ້ນໝາກເດື່ອ ໝາກໄຮ ມີບໍ່? ໝາກໄຮປ່າ ໝາກຫຍັງ ສ່ວນຫຼາຍເປັນໝາກໄຮເນາະ ມັນຊິອອກອັນນັ້ນນະ. ໄປຫາກິນຄືລິງຄືຫຍັງແຫຼະເນາະ. ແມ່ນ. ໝາກໄຮ ໂອ້ ເນາະ ພີ່ນ້ອງເນາະ. ເອົາ ກໍແມ່ນຢູ່ ບໍ່ວ່າກັນ ພີ່ນ້ອງ ແບບ ກໍຕ້ອງຂໍໂທດຂໍອະໄພນຳເດີ. ຄົນບໍ່ເຄີຍກິນ ຄົນບໍ່ເຄີຍກິນເນາະ ເວົ້າໂລດ ເວົ້າແບບນີ້ໂລດ ໃຫ້ລາວກິນຊະ ຕອນລາວໄດ້ກິນ. ຂໍໂທດຂໍອະໄພນຳເພິ່ນ ພີ່ນ້ອງເອີຍ. ກໍຄືຖາມຄວາມຮູ້ສຶກແຫຼະ ບໍ່ເຄີຍກິນເນາະ ບໍ່ເຄີຍພໍ້ວ່າຊັ້ນຊະ. ຕອນເພິ່ນໄດ້ກິນກໍໃຫ້ໄດ້ກິນຊະ. ກໍຊິໄດ້ກິນແຕ່ຊ່ວງມີຄົນເຂົ້າມາຫາລາວແຫຼະ. ນັ້ນແຫຼະ ແມ່ນ ຫຼັງຈາກແລ້ວພາລະກິດແລ້ວ. ແຕ່ວ່ານຳບໍ່ຫຼ້າກໍໃຫ້ກິນ ບໍ່ໄດ້ອົດຫິວໄດ໋. ໄປທາງໃດຢາກຫຍັງກໍກິນ ຖາມເພິ່ນກ່ອນ ແມ່ນບໍ່ແຫຼະ? ຢາກໝາກກ້ຽງກໍຊື້ໃຫ້ກິນ ຢາກແອັບເປິ້ນກໍຊື້ໃຫ້ກິນ ກິນເຕັມທີ່ ວ່າຈົນອ້ວນຂຶ້ນໄດ໋. ນ້ຳໜັກລາວເພີ່ມຂຶ້ນຫຼາຍໂລລາວວ່າ. ແມ່ນໆໆ ກໍເລີຍວ່າ ຢ່າກິນຫຼາຍເດີ ເຈົ້ານີ້ຊິກິ້ງໄປໄດ້ ແຮງສູງຢູ່ ຂ້ອຍວ່າ ເຈົ້າແຮງສູງ ເຈົ້າຊິກິນຫຼາຍເດີ ເພິ່ນ ໂອ້ຍ ບໍ່ໄດ້ສູງເດ້ ເຮົາເຕ້ຍ ເພິ່ນວ່າໄດ້. ເອົາ ມື້ນີ້ກໍໄດ້ບຸນໄດ້ກຸສົນເນາະ ມາເຮັດບຸນນຳແດ່ ອັນ ມາເຮັດບຸນກໍໄດ້ແຈ້ງຂ່າວດີກ່ອນປີໃໝ່ເລີຍ. ຜູ້ໃຫຍ່ເພິ່ນວ່າໄປແຈ້ງຂ່າວດີແດ່ເດີ ເພິ່ນວ່າ. ແມ່ນໆ ຂ້ອຍກໍດີໃຈນຳເນາະ ທີ່ເພິ່ນໃຫ້ເປັນສະພານບຸນ. ມີແຕ່ຫຼັງຈາກນ້ອງໄປແຕ່ພີ້ເນາະ ແລ້ວເຮົາຊິໄປຖາມແບບຄົນທີ່ເອົາໄຟເອົາຫຍັງເຂົ້ານະ ວ່າເພິ່ນຊິໃຊ້ງົບປະມານສ່ຳໃດຫັ້ນນະ. ມີແຕ່ຊິໄປຖາມເພິ່ນພຸ້ນແຫຼະ. ມັນຊິຕົກຢູ່ ເຮົາເບິ່ງໄລຍະ ອັນຈາກເສົາໄຟມາ ມັນກໍຊິ ໂອ້ຍ ປະມານໄກເຕີບບໍ່? 30 40 ແມັດພຸ້ນໃດ໋. ຈາກຫຼັກໄຟມາບໍ່? ໄກບໍ່? ແມ່ນ. ໂອ້ 30 ແມັດນີ້ແຫຼະ ຕ້ອງເຫຼືອ 20 ປາຍແມັດ ເຫຼືອກວ່າບໍ່? 30 ເນາະ. ລະດັບ 100 ປາຍພຸ້ນ. ແມ່ນບໍ່? 200-300 ປະມານ ບໍ່ນະ ເຮົາວ່າຈາກໜ້າທາງຕົວນັ້ນມານະ ແລ້ວບ່ອນເຮືອນນັ້ນນະ ກໍບໍ່ໄກນະ ເຮົາວ່າ ຊາທີ່ເຮົາວັດສາຍຕາບໍ່ເກີນ 30 ແມັດ. ຫຼັງຈາກເຮົາໄປທີ່ພີ້ກ່ອນ ຈະໄປເບິ່ງເນາະ ວ່າມັນໃກ້ໄກສ່ຳໃດເນາະ. ເອົາ ມື້ໜ້າຈັ່ງໄປເບິ່ງເນາະ. ແມ່ນ ມື້ໃດເຈົ້າພານ້ອງໄປ ແລ້ວກໍຂ້ອຍກໍຊິໄປ ແລ້ວກໍຊິໄປເລາະເບິ່ງ ແລ້ວກໍຊິໄປຖາມພວກທີ່ວ່າເພິ່ນ ກໍຊິພາຂຶ້ນໄປຫັ້ນແຫຼະ ເພາະວ່າເພິ່ນກໍມີທີ່ຢູ່ແລ້ວ ເຮົາກໍບໍ່ໄດ້ຢາກເອົາມາວ່າຊີ້ດອກ ເພິ່ນກໍຢາກມາເອງ ເພາະວ່າເຮົາບໍ່ຫຼ້າລະມາທຸລະເນາະ ມາຈັດການເລື່ອງບຸນເລື່ອງຫຍັງນະ ເປັນສະພານບຸນໃຫ້ທາງຜູ້ໃຫຍ່ເພິ່ນ ເພິ່ນກໍຢາກເຮັດໂຮງທານໂຮງຫຍັງຫັ້ນນະ ແລ້ວກໍເປັນບຸນບ້ານບໍ່ຫຼ້ານຳແດ່. ທາງນ້ອງເພິ່ນລະຢາກມານຳເນາະ. ຢາກມານຳ ກໍເລີຍວ່າຢາກມາເປີດຫູເປີດຕາ ກໍຢາກມາເບິ່ງບັ້ງໄຟໃຫຍ່ ເພິ່ນວ່າຢູ່ແກ້ງກອກເພິ່ນ. ພໍດີແລ້ວ 2 ປີມີເທື່ອໜຶ່ງເນາະ. ພໍດີຈັກໜ້ອຍຈັ່ງໄປເບິ່ງເພິ່ນຈູດ ກໍຊິພາເພິ່ນໄປເບິ່ງບຸນອີກ ພີ່ນ້ອງເອີຍ. ພໍດີມາບຸນກໍໄດ້ແຈ້ງຂ່າວດີ ໄດ້ຮັບໄປເລີຍກ່ອນປີໃໝ່ ມີໂຊກມີລາບກ່ອນປີໃໝ່ເນາະ. ໂດຍ. ນົບມືຂຶ້ນ. ໂດຍ ຂອບໃຈ. ຟັງເດີ ຊິບອກ ເຈົ້າເວົ້າເອງເດີ ເພິ່ນຊື່ອັນແມ່ພອນເດີ. ໂດຍ ຂອບຄຸນແມ່ພອນທີ່ຊ່ວຍອາເບີຍ ຂໍໃຫ້ເພິ່ນມີແລ້ວໃຫ້ມີກວ່າເກົ່າ. ສາທຸ. ທານເຊົ້າໃຫ້ໄລ່ເຂົ້າມື້ແລງ. ສາທຸ. ສາທຸ ສາທຸ. ໂດຍ ສ່ຳນີ້ບໍ່? ສ່ຳນີ້ແຫຼະ. ໂອ້ ແບບຂໍໂທດຂໍອະໄພນຳເນາະ. ໂດຍ ກະຊ້ອມໆໄວ້ເດີລະເດີ ຄຳອວຍພອນຜູ້ໃຫຍ່ເພິ່ນກະສາທຸ ຂໍຂອບບຸນຂອບຄຸນເດີແມ່ພອນ. ໂດຍ ຂ້ອຍຊິພາເຈົ້າເວົ້າໃໝ່ເດີ. ໂດຍ ຂໍຂອບບຸນຂອບຄຸນເດີແມ່ພອນ. ຂໍຂອບບຸນຂອບຄຸນເດີແມ່ພອນ ທີ່ຊ່ວຍລູກ ທີ່ຊ່ວຍລູກ. ຂໍໃຫ້ແມ່ ແລະ ຄອບຄົວຂອງແມ່ ຂໍໃຫ້ແມ່ ແລະ ຄອບຄົວຂອງແມ່ ຢູ່ດີມີແຮງ ຢູ່ດີມີແຮງ ຢູ່ເຢັນເປັນສຸກ ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ສຸກກາຍສະບາຍໃຈ. ແມ່ຊ່ອຍລູກມາສ່ຳໃດ ແມ່ຊ່ອຍລູກມາສ່ຳໃດ ກັບຄືນໄປຫາແມ່ຮ້ອຍເທົ່າພັນເທົ່າເດີ. ກັບຄືນໄປຫາແມ່ຮ້ອຍເທົ່າພັນເທົ່າເດີ. ທານມື້ເຊົ້າໄຫຼເຂົ້າມື້ແລງ ທານມື້ເຊົ້າໄຫຼເຂົ້າມື້ແລງ. ຂໍໃຫ້ແມ່ອາຍຸໝັ້ນຂວັນຍືນເດີ. ຂໍໃຫ້ແມ່ອາຍຸໝັ້ນຂວັນຍືນເດີ. ສາທຸ. ຈື່ໄວ້ນຳແດ່ເດີລະເດີ. ໂດຍ. ເປັນຈັ່ງໃດເວລາອວຍພອນໃຫ້ຜູ້ໃຫຍ່ ມັນຮູ້ສຶກຈັ່ງໃດ? ລອງເວົ້າເບິ່ງດູ. ແບບບໍ່ເປັນເນາະ. ມັນບໍ່ເປັນ ມັນຮູ້ສຶກແບບວ່າໜັກໃຈອີ່ຫຼີ. ໂອ້ ແບບໜັກ. ແມ່ນ. ຄືວ່າອ້າຍກໍສອນຍັງ ເຮົາເວົ້າບໍ່ເປັນເດ້ຊະ. ອັນນີ້ເຮົາກໍເຂົ້າໃຈເພິ່ນຢູ່ ແບບວ່າເພິ່ນກໍເຄີຍຢູ່ແຕ່ຄົນດຽວ ແລ້ວເພິ່ນກໍບໍ່ເຄີຍແບບຜ່ານປະສົບການ. ແມ່ນ. ກໍປົກກະຕິຢູ່ໆກໍມີຄົນເຂົ້າຍື່ນມືເຂົ້າມາຊ່ວຍ ແລ້ວກໍຕ້ອງມາປັບປຸງຕົວເອງ ໃນຈຸດນີ້ກໍເຂົ້າໃຈລາວຢູ່ ແລ້ວກໍຄ່ອຍເປັນຄ່ອຍໄປ ບໍ່ຕ້ອງກົດດັນຕົວເອງ ວາງໂຕໃຫ້ເປັນໂຕຕົວເອງໃຫ້ດີທີ່ສຸດເດີ. ບໍ່ຕ້ອງວ່າ ໂອ້ ຂ້ອຍຝືດມົກຝືດໃຈ ຖ້າເຮົາເວົ້າບໍ່ໄດ້ ເຮົາກໍບໍ່ຕ້ອງເວົ້າ ເວົ້າສ່ຳທີ່ເຮົາເວົ້າໄດ້ເດີ. ໂດຍ. ບໍ່ຕ້ອງວ່າກົດດັນເຮົາຈັ່ງຊັ້ນຊີ້ ໃຫ້ກັບເພິ່ນພາເຮົາເວົ້າ ເຮົາຈັ່ງເວົ້າວ່າເຮົາເວົ້າໄດ້ສ່ຳນີ້ ເຮົາກໍເອົາສ່ຳນີ້ເດີລະເດີ. ໂດຍ. ເຮົາບໍ່ຕ້ອງວ່າ ໂອ້ ເຮັດຈັ່ງໃດຂ້ອຍຊິເກັ່ງຄືໝູ່ ບໍ່ຕ້ອງຄິດ ເຮົາຄິດໃຫ້ເປັນໂຕຂອງໂຕເອງໃຫ້ດີທີ່ສຸດເນາະ. ໂດຍ. ຮູ້ຢູ່ຕິໂຕຂອງໂຕເອງເປັນແນວໃດ ວາງໃຫ້ມັນຖືກ ແລ້ວກໍບໍ່ໃຫ້ກົດດັນຫຼາຍ ໃຫ້ພໍດີພໍງາມ. ໂດຍ. ເວລາຄືບ່າວຫຼ້າເພິ່ນເວົ້າຫຍັງ ເຮົາກໍຟັງຄວາມເພິ່ນ. ໂດຍ. ທີ່ຜ່ານມາກໍເພິ່ນເຮັດໃຫ້ຊີວິດຂອງເຮົາປ່ຽນມາໃນຈຸດນີ້ ກໍຖ້າບ່າວຫຼ້າບໍ່ໄປພໍ້ມື້ນັ້ນ ກໍເຈົ້າກໍບໍ່ມາຮອດຈຸດນີ້. ໂດຍ. ນີ້ລະເດີ. ໂດຍ. ລືມຜູ້ໃດກໍລືມໄດ້ພຸ້ນນະ ບ່າວຫຼ້ານີ້ເຈົ້າລືມບໍ່ໄດ້ເລີຍເດ້. ລາວໄປພໍ້ລາວກ່ອນໝູ່ແມ່ນບໍ່? ນັ້ນລະ ລາວນີ້ແຫຼະເປັນຜູ້ມີຜູ້ຄຸນ. ແທ້ຈາກເພິ່ນດອກ ຂໍແຕ່ເພິ່ນເປັນຄົນດີເນາະ ເຮົາກໍບໍ່ໄດ້ຫວັງວ່າ ຖ້າລວຍເປັນເສດຖົງເສດຖີ ຕ້ອງມາຕອບແທນບຸນຄຸນ ເຮົາກໍບໍ່ໄດ້ຫວັງໃນຈຸດນັ້ນເນາະ. ຂໍໃຫ້ແຕ່ເປັນຄົນດີເນາະ. ຂໍແຕ່ເປັນຄົນດີ ລ່ຳລວຍໄປມື້ໜ້າມື້ໃນ ເຮົາແຮ່ງດີໃຈນຳ. ແມ່ນ. ເຮົາແຮ່ງຍົກມືນຳ. ເຮົາເປັນຜູ້ໃຫ້. ເຮົາເປັນຜູ້ໃຫ້. ເຮົາເຫັນຄົນທີ່ເຮົາໃຫ້ນີ້ ເພິ່ນຮູ້ຈັກວ່າເອົາຕົວເອງຢູ່ລອດ ແລ້ວກໍລ້ຽງຕົວເອງໄດ້ ເພິ່ນກໍພໍໃຈແລ້ວ. ເພິ່ນຊ່ວຍເຮົາ ເພິ່ນບໍ່ໄດ້ຕ້ອງການຢາກໄດ້ຫຍັງ. ສິ່ງທີ່ຕອບແທນເພິ່ນໄດ້ຄືຫຍັງ? ຄວາມດີຂອງເຮົາ. ເຮົາບໍ່ຕ້ອງວ່າເອົານັ້ນເອົານີ້ໄປແທນເພິ່ນດອກ. ເຮົາບໍ່ໄດ້ຂໍຫຍັງ ເຮົາຂໍແຄ່ວ່າເຊື່ອຟັງເຮົາໜ້ອຍໜຶ່ງເນາະ. ແມ່ນ. ບໍ່ຫຼາຍກໍແບບວ່າຟັງຄຳສັ່ງສອນເຮົາໜ້ອຍໜຶ່ງເນາະ. ແມ່ນ. ເຮົາຂໍໂທດຂໍອະໄພທີ່ວ່າສັ່ງສອນ ແບບຟັງຄຳແນະນຳຂອງເຮົາເນາະ. ແມ່ນ. ແນະນຳແບບວ່າ ເຈົ້າກໍຄິດຊະ ຄົນທີ່ມາບອກເຮົາ ຄືເຂົາເປັນຄືພໍ່ຄືແມ່ເຮົາຊະຜູ້ໜຶ່ງ. ແມ່ນ. ຖ້າເພິ່ນບໍ່ຫວັງດີ ເພິ່ນບໍ່ບອກເຮົາດອກ. ແມ່ນໆໆ. ຄົນອື່ນເຂົາຊິບໍ່ບອກເຮົາ ຖ້າມີແຕ່ຄົນຫວັງດີຕໍ່ເຮົາທີ່ເພິ່ນບອກເຮົາໄດ້. ແມ່ນ. ເດີລະເດີ. ໂດຍ. ເພິ່ນບອກ ຄົນທີ່ບອກເຮົາ ເພິ່ນບໍ່ບອກດອກໃນສິ່ງທີ່ບໍ່ດີນະ ເພິ່ນແນະນຳເຮົາດີທຸກຢ່າງ. ໂດຍ. ປະຕິບັດແບບວ່າ ເຮັດຈັ່ງໃດວະ ຊີວິດເຮົາຊິຢູ່ໄດ້ ຫຼັງຈາກເພິ່ນອອກໄປແລ້ວ ເຮົາຊິເຮັດຈັ່ງໃດ ຊີວິດເຮົາຊິຢູ່ລອດ ຄິດໄປແນວນີ້. ບໍ່ແມ່ນວ່າເພິ່ນໄປແລ້ວ ຄືວ່າເພິ່ນມາຊ່ວຍເຮົາແລ້ວ ເພິ່ນຊິຊ່ວຍເຮົາຕະຫຼອດຊີວິດກໍບໍ່ແມ່ນ. ຮອດຈຸດຂອງເພິ່ນ ເພິ່ນກະ ແມ່ນ. ຫຼັງຈາກພາລະກິດເພິ່ນແລ້ວ ເພິ່ນກະປ່ອຍເຮົາລະ. ແມ່ນ. ເຮົາກະພະຍາຍາມຢູ່ເພິ່ງຕົວເອງໃຫ້ໄດ້. ຊີວິດເຮົາ ແມ່ນ. ດີຂຶ້ນ ເພິ່ນກະເຊົາໄດ້ ມັນກະ ແມ່ນເດີລະເດີ. ເພາະວ່າການຊ່ວຍເຫຼືອມັນ ໂດຍ. ມັນກໍບໍ່ໄດ້ສະເໝີໄປ. ແຕ່ວ່າຖ້າເຈົ້າຍັງນັບຖືເພິ່ນ ຫຼັງຈາກຈົບແລ້ວ ເຮົາກະໄປມາຫາສູ່ເພິ່ນໄດ້ຄືເກົ່າ. ໂດຍ ໂດຍ ໄປດຽວກັບ ແມ່ນ. ໂດຍ ກັບບ່າວຝົນນັ້ນແຫຼະ ເພິ່ນກະ ແມ່ນ ໂທຫາບ່າວຫຼ້າຢູ່ ໂອ້ຍ ເປັນຫ່ວງ ຄືບໍ່ໄປຫຼິ້ນ. ຄືນີ້ແຫຼະ ຄືຂ້ອຍນີ້ ເຈົ້າເອີ້ນຂ້ອຍແມ່ກໍໄດ້ ເຈົ້າຊິເປັນລຸ້ນລູກຂອງຂ້ອຍນີ້ ລູກຂ້ອຍນີ້ 20 ປີ ເຈົ້າມີແຕ່ 10 ປາຍປີ ເຈົ້າເອີ້ນຂ້ອຍແມ່ ຂ້ອຍຄືແມ່ບຸນ ຂ້ອຍໄປໃສ ເຂົາຊິເອີ້ນຂ້ອຍແມ່ບຸນ ແມ່ບຸນເບິດ. ຄົນທີ່ຂ້ອຍໄປຊ່ອຍ ເຂົາຊິເອີ້ນຂ້ອຍແນວນີ້ເດີ. ມື້ນີ້ກໍດີໃຈນຳ ມາແຈ້ງຂ່າວດີ ໂອ້ ເປັນຂ່າວດີທີ່ສຸດເລີຍແຫຼະ. ນຳແສງສະຫວ່າງເຂົ້າມາໄດ້ ບໍ່ແມ່ນແສງໂຊລາໄດ້ບັດນີ້ ແສງສະຫວ່າງເລີຍເດ້ບັດນີ້ ໄຟຟ້າເລີຍບັດນີ້. ໄຟຟ້ານີ້ມັນບໍ່ແມ່ນທຳມະດາເດ້. ແມ່ນ. ເຂົ້າໄຟຟົງ ເຂົ້າປອກເຂົ້າໄຟເນາະ ບໍ່ແມ່ນນ້ອຍໆໃດ໋ ຄ່າຫຼາຍເດ້ ບາງເທື່ອມັນໄກ ແມ່ນ ເທື່ອ 10 ປາຍຫຼື 20 ໃຜຈະໄປຮູ້ເນາະ. ເອົ້າ ບາດນີ້ ກີ້ນີ້ເພິ່ນຕອບຜູ້ໃດບໍ່ ບ່າວບົວຊະບໍ່? ແມ່ນ. ລາວຢູ່ໃສບ່າວບົວ? ຢູ່ບ້ານເຮົາ. ບ່ອນຕັດຜົມຫັ້ນບໍ່? ແມ່ນ. ໂອ້ ເພິ່ນກໍເປັນຫ່ວງຄືກັນ. ໄວ້ມື້ໜ້າກ່ອນ ມີທາງແມ່ເພິ່ນຢາກໃຫ້ ໄປຢ້ຽມເບິ່ງຮ້ານລາວຢູ່ໃດ໋ ວ່ານ້ອງຄືມັກໄປຫັ້ນແທ້ລະ ຢາກເບິ່ງວ່າມັນເປັນຈັ່ງໃດ ລະ ລາວສອນແລ້ວບໍ່? ລາວສອນຕັດຜົມ ລາວສອນຕັດຜົມບໍ່? ໂອ້ຍ ດີເດ້ນີ້ ກໍໄດ້ມີອາຊີບອີກ ຮຽນເອົາເດີ. ເນາະ ເພິ່ນສອນຫັ້ນ ເຫັນບໍ່? ມີແຕ່ຄົນສອນແນວດີໆເດ້ນະ. ແມ່ນໆໆໆ ເພິ່ນບໍ່ໄດ້ສອນແນວບໍ່ດີເດ້ ເພິ່ນບໍ່ໄດ້ສອນໄດ້ລົງໂສກລົງເຫວ. ແມ່ນ ຄົນທີ່ເຂົ້າມານີ້ທຸກຄົນ ແມ່ນ ລ້ວນແບບຢາກຈະໃຫ້ເຈົ້າເປັນຄົນດີຫັ້ນແຫຼະ. ບໍ່ມີໃຜດອກວ່າ ແບບວ່າ ແມ່ນ ໃຫ້ຄິດໃຊ້ງ່າຍວ່າ ມັນບໍ່ແມ່ນຜີ ຄືຊຸມອ້າຍບໍ່ແມ່ນຜີແມ່ນນ້ອງ ຊຸມເຮົາຍັງເຂົ້າໄປຍື່ນມືເຂົ້າໄປຊ່ວຍແຄ່ນັ້ນນະ. ຈັກສ່ຳໃດແຫຼະເນາະ ຄວາມຢາກຊ່ວຍ. ຄິດເບິ່ງເພິ່ນເອົາລົງແຕ່ຕົ້ນໄມ້ຫັ້ນແຫຼະເນາະ. ແຕ່ກີ້ເຈົ້າກໍຢູ່ຕົ້ນໄມ້ ບັດນີ້ເຈົ້າກໍລົງມານອນຢູ່ເຮືອນນະ. ເວົ້າ ຄິດໄປຫັ້ນແຫຼະ. ແມ່ນໆໆ ບໍ່ແມ່ນວ່າເຮົາ ອັນ ຢາກໄປໃສກໍໄປ ຊິໄປໃສກໍບອກເພິ່ນ. ຄືເພິ່ນຢູ່ຊີ້ກໍໄດ້ ນັ່ງດີໆໄດ໋ ຢ່າໃນຫົວ ບັດຊິລຸກຍ່າງບໍ່ໄດ້ໄດ໋. ແອວ ແອວເຄັດເລີຍເນາະ. ແບບຊ່ວງນີ້ເປັນກຸລະສະຕີໄປກ່ອນເນາະ. ບັດຜູ້ຂ້ອຍນີ້ ຂ້ອຍນັ່ງນຳບໍ່ໄດ້ແລ້ວ ຂ້ອຍຂັດຂາ. ມື້ນີ້ກໍມາແຈ້ງຂ່າວດີນ້ອງອາເບີຍ ພີ່ນ້ອງເອີຍ ດີໃຈນຳເນາະ ທີ່ຊິໄດ້ມີໄຟຟ້າໃຊ້ເປັນຂອງຕົວເອງ ຊິບໍ່ໄດ້ຍ່າງໄປເນາະ. ແມ່ນ ໂອ້ຍ ດີຕົວະ ຖ້າມີໄຟຟ້າ. ແຕ່ເຮົາກໍບໍ່ຮູ້ໄດ້ວ່າຊິຊ້າຫຼືໄວເນາະ ເຮົາກໍຕ້ອງໄປຖາມທາງຊ່າງໄຟເພິ່ນກ່ອນ. ເອົ້າ ເຮົາຕ້ອງໄປຖາມຊ່າງໄຟເພິ່ນກ່ອນວ່າເພິ່ນພ້ອມມື້ໃດເນາະ ວ່າລະເນາະ. ໂດຍ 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 ແມ່ນແຫຼະ ແມ່ນແຫຼະ. ພຸ້ນແຫຼະ ໃຫ້ນ້ອງເພິ່ນກັບເມືອພຸ້ນກ່ອນ ເຮົາຈັ່ງໄປຖາມເນາະ. ກໍປະມານມື້ອື່ນນີ້ແຫຼະ ຫຼືມື້ຮືເນາະ. ໂດຍ ຫຼືຈັ່ງໃດ? ມື້ອື່ນຂ້ອຍກໍອາດຊິບໍ່ໄດ້ໄປໃສ ອາດຊິໄດ້ໄປວຽກພຸ້ນ ເພາະວ່າມີວຽກຢູ່ທາງອັນບ້ານດົງໝາກແງວມື້ອື່ນນີ້. ໂອ້ ໂດຍ ໂດຍ ຊິໄປວຽກກ່ອນ ພຸ້ນແຫຼະ ວິດມື້ອື່ນກະພຸ້ນແຫຼະ ເພາະວ່າມັນໄກເດ້ ຄັນໄດ້ມາພີ້ແລ້ວມັນກໍຕ້ອງເບິດມື້ທາງບ້ານນ້ອງເບີຍເນາະ. ໂດຍ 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 ໂດຍ. ຈາກບ້ານມາກໍຂີ່ລົດ ຄືຂ້ອຍເວົ້າແຫຼະ 2 ຊົ່ວໂມງກວ່າໆ ກໍຊິຮອດບ້ານເຈົ້າ ບໍ່ໄດ້ໃກ້ເດ້. ໂດຍ ໂດຍ ໂດຍ. ຊິໄປເບິ່ງບຸນບັ້ງໄຟບໍ່ບັດນີ້? ແມ່ນ. ບໍ່ເຄີຍເຫັນບໍ່ບັ້ງໄຟ? ບໍ່. ບັ້ງໄຟໃຫຍ່ໄດ໋ເພິ່ນເນາະ. ຕຽມໄດ້ລົງຕະລຸກຄວາຍໄດ໋. ເພິ່ນຂຸດໂບກໄວ້ແລ້ວບໍ່? ຂຸດແລ້ວ ເຊແລ້ວ ເຊຈະພໍແລ້ວ ເຊໃຫຍ່ແລ້ວ. ຂຶ້ນກະລົງ ບໍ່ຂຶ້ນກະລົງແນ່ເນາະ. ນ້ຳນີ້ຕາມແຕ່ເກົ່າ. ເອົາ ໄປຊະ ຈັ່ງໃດກໍມື້ນີ້ກໍດີໃຈນຳເນາະ. ດຽວເຮົາກໍຊິຂໍຕົວຈົບຄລິບກ່ອນເດີ ພໍ້ກັນໃນຄລິບໜ້າພີ່ນ້ອງເອີຍ. ພຸ້ນແຫຼະ ມື້ໜ້າຈັ່ງຊິໄປເຮືອນນ້ອງເພິ່ນ ໂດຍ ຈັ່ງຊິໄປຫາຊ່າງຟືນຊ່າງໄຟ ໄປຄຸຍກັນຢູ່ພຸ້ນເນາະ ຈັ່ງຊິໄດ້ຮູ້ວ່າສາຍມັນສັ້ນມັນຍາວສ່ຳໃດ ມັນໃກ້ມັນໄກສ່ຳໃດ. ແມ່ນ ຄຸຍລາຍລະອຽດເນາະ ເຮົາຊິເອົາລົງແບບວ່າມີກົງໂຕະກົງເຕີ ແລ້ວກໍຕໍ່ເຂົ້າ ໂອ້ ດີໆ ໃຫ້ນ້ອງ. ໂອ້ຍ ດີໃຈເດ້ ເນາະ ດີໃຈນຳເພິ່ນ. ໄປຊະ ດຽວຈັ່ງພໍ້ກັນຄລິບໜ້າ ຫຼືມື້ໜ້າ ພີ່ນ້ອງ. ຄລິບນີ້ໄປກ່ອນເດີ ສະບາຍດີ. ສະບາຍດີ.